ໃນຕອນເຊົ້າຂອງວັນທີ 10 ກໍລະກົດ 2019 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ເປີດກອງປະຊຸມຂອງຄະນະບໍລິຫານງານພັກກະຊວງຄັ້ງທີ 9 ເປີດກວ້າງສະໄໝທີ 1 ໂດຍການເປັນປະທານຂອງສະຫາຍ ສົມມາດ ພົນເສນາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງ, ມີຄະນະປະຈຳພັກ, ຄະນະພັກກະຊວງ, ເລຂາຄະນະພັກຮາກຖານ ແລະ ບັນດາສະຫາຍເລຂາໜ່ວຍພັກ ທີ່ຂຶ້ນກັບອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າຮ່ວມທັງໝົດຈຳນວນ 25 ສະຫາຍ, ຍິງສີ່ສະຫາຍ. ກອງປະຊຸມຄົບຄະນະບໍລິຫານງານພັກກະຊວງຄັ້ງທີ 9 ເປີດກວ້າງສະໄໝທີ 1 ໄດ້ພິຈາລະນາເອກະສານສຳຄັນຄື ໜຶ່ງ ຮ່າງບົດສະຫຼຸບການເຄື່ອນໄຫວຊີ້ນຳນຳພາຂອງຄະນະພັກກະຊວງ ໄລຍະ 6 ເດືອນຕົ້ນປີ 2019 ແລະ ທິດທາງແຜນການໄລຍະ 6 ເດືອນທ້າຍປີ 2019. ສອງ ບົດລາຍງານສະພາບການກະກຽມດຳເນີນກອງປະຊຸມໃຫຍ່ຄະນະພັກຮາກຖານ, ບັນດາໜ່ວຍພັກ ແລະ ສາມອົງການຈັດຕັ້ງມະຫາຊົນ, ກອງປະຊຸມສາມຂັ້ນ. ສາມ ຮ່າງບົດສະຫຼຸບກ່ຽວກັບການຈັດຕັ້ງປະຕິບັດຜົນການກວດກາຂອງຄະນະກວດກາພັກ ແລະ ອົງການກວດສອບແຫ່ງລັດ. ສີ່ ຮ່າງບົດສະຫຼຸບກ່ຽວກັບການຈັດຕັ້ງປະຕິບັດແຜນການພັດທະນາເສດຖະກິດສັງຄົມຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການໄລຍະ 6 ເດືອນທ້າຍປີ 2019. ລາຍງານການກະກຽມກ່ຽວກັບວຽກງານເສດຖະກິດຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພາຍຫຼັງຮັບຟັງສະເໜີການລາຍງານເນື້ອໃນເອກະສານຂ້າງເທິງແລ້ວ, ທີ່ປະຊຸມໄດ້ປະກອບຄຳຄິດຄຳເຫັນໃສ່ຮ່າງເອກະສານດັ່ງກ່າວ, ໂດຍສະເພາະແມ່ນວິທີແກ້ໄຂຂໍ້ຄົງຄ້າງໃນຕໍ່ໜ້າ ແລະ ເລັງໃສ່ການກະກຽມດຳເນີນກອງປະຊຸມໃຫຍ່ຂອງສາມອົງການຈັດຕັ້ງມະຫາຊົນ, ກອງປະຊຸມໃຫຍ່ຂອງບັນດາໜ່ວຍພັກ, ຄະນະພັກຮາກຖານ ເພື່ອໃຫ້ສຳເລັດຕາມແຜນການ ແລະ ກ້າວເຂົ້າສູ່ການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນສະມາຊິກພັກຂອງອົງຄະນະພັກກະຊວງຄັ້ງທີ 2. ຈາກນັ້ນກອງປະຊຸມໄດ້ສືບຕໍ່ປຶກສາຫາລືກ່ຽວກັບການວາງແຜນ ແລະ ກຳນົດທິດຊີ້ນຳໃນການຈັດຕັ້ງປະຕິບັດວຽກງານຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນຕໍ່ໜ້າໃຫ້ໄດ້ຮັບຜົນສຳເລັດຕາມແຜນທີ່ວາງໄວ້. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງ